ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ຂ້າພະເຈົ້າຈະນຳເອົາຂ່າວຄາວກ່ຽວກັບກອງປະຊຸມໃຫຍ່ຂອງພັກປະຊາຊົນປະຕິວັດລາວ ເຊິ່ງໄດ້ຈັດຂຶ້ນໃນລະຫວ່າງວັນທີ 6 ຫາວັນທີ 8 ມັງກອນ 2026 ນີ້ ແລະ ໃນກອງປະຊຸມໃຫຍ່ຄັ້ງນີ້ກໍຈະໄດ້ມີການຜ່ານເອກະສານຢູ່ສີ່ສະບັບດ້ວຍກັນທ່ານຜູ້ຊົມ. ໜຶ່ງ ຈະມີການຜ່ານເອກະສານຮ່າງໂຄງການການເມືອງສະບັບທີສາມຂອງພັກ. ສອງ ຈະມີການຜ່ານຮ່າງລາຍງານການເມືອງຂອງຄະນະບໍລິຫານງານສູນກາງພັກສະໄໝທີ 11. ສາມ ຈະມີການຜ່ານຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ປີ 2026 ຫາປີ 2030 ແລະ ສີ່ ຈະມີການຜ່ານຮ່າງກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 12. ເຊິ່ງໃນກອງປະຊຸມຄັ້ງນີ້ ລັດຖະບານໄດ້ມີຈຸດປະສົງເພື່ອຊຸກຍູ້ການຈະເລີນເຕີບໂຕທາງດ້ານເສດຖະກິດ ໃຫ້ບັນລຸໃນລະດັບສະເລ່ຍ 6% ຫຼື ສູງກວ່ານັ້ນໃນໄລຍະ 5 ປີຕໍ່ໜ້າ, ໃນຂະນະທີ່ພວມເລັ່ງສ້າງເສດຖະກິດທີ່ມີຄວາມເປັນເອກະລາດ ແລະ ເພິ່ງຕົນເອງໃຫ້ໄດ້ຫຼາຍທີ່ສຸດ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ນຳສະເໜີຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ໃນລະຫວ່າງປີ 2026 ຫາປີ 2030 ໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງກອງປະຊຸມພັກປະຊາຊົນປະຕິວັດລາວທີ່ໄດ້ຈັດຂຶ້ນໃນວັນທີ 6 ມັງກອນ 2026 ໃນນາມຕາງໜ້າຄະນະລັດຖະບານນັ້ນເອງ. ແຜນດັ່ງກ່າວນັ້ນໄດ້ຖືກກຳນົດຂຶ້ນເພື່ອນຳພາປະເທດລາວອອກຈາກສະຖານະພາບປະເທດດ້ອຍພັດທະນາໄດ້ຢ່າງມີຄຸນນະພາບ, ພ້ອມທັງວາງຮາກຖານໃຫ້ແກ່ການພັດທະນາເສດຖະກິດຂອງປະເທດລາວແບບຍືນຍົງໃນໄລຍະຍາວ. ຕາມບົດລາຍງານຂອງທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ, ການຈະເລີນເຕີບໂຕທາງດ້ານເສດຖະກິດໃນໄລຍະ 5 ປີຜ່ານມານັ້ນ ມີຄ່າສະເລ່ຍຢູ່ທີ່ 4.24%. ສາເຫດຕົ້ນຕໍກໍແມ່ນເກີດມາຈາກການແຜ່ລະບາດຂອງພະຍາດໂຄວິດ-19, ຄວາມກົດດັນຈາກອັດຕາເງິນເຟີ້ ແລະ ຄວາມບໍ່ສະຫງົບສຸກຂອງໂລກ. ແຕ່ປະເທດຂອງພວກເຮົາກໍຍັງສາມາດຫຼີກເວັ້ນຈາກການຕົກເຂົ້າສູ່ບັນຊີປະເທດທີ່ລົ້ມລະລາຍທາງເສດຖະກິດໄດ້. ແຜນພັດທະນາເສດຖະກິດສັງຄົມຄັ້ງທີ 10 ນີ້ ໄດ້ກຳນົດຂຶ້ນພາຍໃຕ້ຄຳຂວັນທີ່ວ່າ ຍົກສູງຈິດໃຈ, ມຸ່ງໝັ້ນພັດທະນາເສດຖະກິດຢ່າງແຮງກ້າ, ຕັ້ງໜ້າສ້າງສາພັດທະນາເສດຖະກິດເອກະລາດເປັນເຈົ້າຕົນເອງ, ນຳໃຊ້ທຸກທ່າແຮງບົ່ມຊ້ອນຢ່າງມີປະສິດທິຜົນ, ພັດທະນາເສດຖະກິດສັງຄົມແຫ່ງຊາດຕາມທິດວ່ອງໄວ, ສີຂຽວ ແລະ ຍືນຍົງ. ໃນນັ້ນເພື່ອຊຸກຍູ້ການປະຕິຮູບເສດຖະກິດແຫ່ງຊາດໃຫ້ມີການພັດທະນາໄປຢ່າງວ່ອງໄວ ແລະ ມີຄວາມຍືນຍົງນັ້ນ, ລັດຖະບານໄດ້ກຳນົດສາມມາດຕະການທີ່ຮີບດ່ວນ ແລະ ຈຳເປັນ ຄື: ໜຶ່ງ ການຫັນການຄຸ້ມຄອງລັດເປັນທັນສະໄໝ ຫຼືວ່າຄຸ້ມຄອງແບບດິຈິຕອລ, ການສ້າງຈິດສຳນຶກແຫ່ງການເພິ່ງພາຕົນເອງໃຫ້ແກ່ປະຊາຊົນ ແລະ ເພີ່ມທະວີຄວາມໂປ່ງໃສໃນການຄຸ້ມຄອງຊັບພະຍາກອນທຳມະຊາດໃຫ້ຫຼາຍຂຶ້ນ. ພາຍໃຕ້ແຜນພັດທະນາດັ່ງກ່າວນີ້, ຄາດວ່າລວມຍອດຜະລິດຕະພັນພາຍໃນ ຫຼືວ່າ GDP ຂອງປະເທດນັ້ນ ຈະສາມາດຈະເລີນເຕີບໂຕສະເລ່ຍ 6% ຫຼື ຫຼາຍກວ່ານັ້ນໃນແຕ່ລະປີ. GDP ຂອງປະເທດຕໍ່ຫົວຄົນນັ້ນຕັ້ງເປົ້າຢູ່ທີ່ 3,104 ໂດລາສະຫະລັດພາຍໃນປີ 2030. ໃນຂະນະທີ່ລາຍໄດ້ແຫ່ງຊາດ ຫຼືວ່າ ກີນີ ຕໍ່ຫົວຄົນ ຄາດວ່າຈະເພີ່ມຂຶ້ນເປັນ 2,914 ໂດລາສະຫະລັດ. ສຳລັບໂຄງປະກອບເສດຖະກິດທີ່ຈະໃຊ້ເປັນຫົວຈັກຫຼັກແຫຼ່ງໃນການຂັບເຄື່ອນ ຫຼືວ່າພັດທະນາປະເທດນັ້ນ ກໍປະກອບມີດັ່ງນີ້ທ່ານຜູ້ຊົມ. ປະກອບມີຂະແໜງການບໍລິການ ເຊິ່ງຈະກາຍເປັນຫົວຈັກຫຼັກແຫຼ່ງ ແລະ ສາມາດຈະເລີນເຕີບໂຕໄດ້ 7.1% ຕໍ່ປີ. ຕໍ່ມາກໍແມ່ນຂະແໜງການອຸດສາຫະກຳປຸງແຕ່ງ ເຊິ່ງຄາດວ່າຈະມີການຈະເລີນເຕີບໂຕ ຫຼືວ່າມີການຂະຫຍາຍໂຕສູງເຖິງ 5.7% ແລະ ຂະແໜງການກະສິກຳ ເຊິ່ງຄາດວ່າຈະມີການຈະເລີນເຕີບໂຕຢູ່ທີ່ 4.1% ທ່ານຜູ້ຊົມ. ເພື່ອຮັກສາສະຖຽນລະພາບໃນການພັດທະນາປະເທດນັ້ນ, ລັດຖະບານມີຈຸດປະສົງຄວບຄຸມອັດຕາເງິນເຟີ້ບໍ່ໃຫ້ເກີນ 5% ແລະ ຮັກສາຄັງສຳຮອງເງິນຕາຕ່າງປະເທດໃຫ້ພຽງພໍ, ໃຫ້ສາມາດນຳເຂົ້າສິນຄ້າຈາກຕ່າງປະເທດໄດ້ຢ່າງໜ້ອຍບໍ່ໃຫ້ຫຼຸດ 5 ເດືອນ, ທ່ານຜູ້ຊົມ. ການສ້າງຄວາມເຂັ້ມແຂງໃຫ້ແກ່ການເງິນຂອງພາກລັດເຮົາ ແມ່ນບຸລິມະສິດສຳຄັນ, ໂດຍລັດຖະບານມີແຜນຈະຫຼຸດຜ່ອນໜີ້ສິນສາທາລະນະໃຫ້ຕ່ຳກວ່າ 70% ຂອງ GDP ໃນໄລຍະແຜນການດັ່ງກ່າວ ຫຼືວ່າໃນໄລຍະ 5 ປີ. ສຳລັບລາຍຮັບເຂົ້າງົບປະມານນັ້ນ ຄາດວ່າຈະບັນລຸທີ່ 554,400 ຕື້ກີບ, ເທົ່າກັບປະມານ 20.95% ຂອງ GDP ໂດຍການໄດ້ຮັບການສະໜັບສະໜູນຈາກການຂະຫຍາຍຖານພາສີອາກອນນັ້ນເອງ, ເຊິ່ງລວມມີອາກອນທີ່ດິນ, ສິ່ງປຸກສ້າງ ແລະ ອາກອນສິ່ງແວດລ້ອມ. ນອກຈາກນັ້ນ, ໃນແຜນພັດທະນາເສດຖະກິດສັງຄົມຄັ້ງທີ 10 ນີ້ ກໍຍັງປະກອບໄປດ້ວຍຫົກເປົ້າໝາຍຍຸດທະສາດ ແລະ 26 ແຜນງານຈຸດສຸມ, ເຊິ່ງກວມເອົາດ້ານເສດຖະກິດ, ການພັດທະນາຊັບພະຍາກອນມະນຸດ, ຊີວິດການເປັນຢູ່ຂອງປະຊາຊົນ, ການປົກປັກຮັກສາສິ່ງແວດລ້ອມ, ການເຊື່ອມຈອດ ແລະ ການບໍລິຫານລັດ. ເປົ້າໝາຍການພັດທະນາທາງສັງຄົມທີ່ສຳຄັນ ລວມມີການຫຼຸດຜ່ອນອັດຕາຄວາມທຸກຍາກໃຫ້ເຫຼືອພຽງໂຕເລກດຽວ, ການປັບປຸງຊີວິດການເປັນຢູ່ຂອງປະຊາຊົນໃນເຂດຊົນນະບົດ ແລະ ການຍົກລະດັບຄຸນນະພາບການສຶກສາ, ສາທາລະນະສຸກໃຫ້ດີຂຶ້ນເປັນກ້າວໆ. ເປົ້າໝາຍດ້ານສິ່ງແວດລ້ອມ ລັດຖະບານມີເປົ້າໝາຍເພີ່ມເນື້ອທີ່ປົກຄຸມປ່າໄມ້ໃຫ້ໄດ້ 70% ໃນຂອບເຂດທົ່ວປະເທດ ແລະ ຫຼຸດຜ່ອນການປ່ອຍອາຍພິດເຮືອນແກ້ວລົງທີ່ 60%. ທັງນີ້ກໍເພື່ອເຮັດໃຫ້ການພັດທະນາສອດຄ່ອງກັບຫຼັກການຈະເລີນເຕີບໂຕແບບສີຂຽວນັ້ນເອງ. ນອກຈາກນັ້ນ, ແຜນການຍັງໄດ້ໃຫ້ບຸລິມະສິດແກ່ການພັດທະນາພື້ນຖານໂຄງລ່າງ, ທັງນີ້ກໍເພື່ອເປັນການເສີມສ້າງການເຊື່ອມຈອດກັບພາກພື້ນ ແລະ ສາກົນ, ໂດຍໄດ້ເນັ້ນໃສ່ການຮ່ວມມືລະຫວ່າງພາກລັດກັບເອກະຊົນ ຫຼືວ່າ PPP ໃຫ້ຫຼາຍຂຶ້ນນັ້ນເອງ, ທ່ານຜູ້ຊົມ. ນອກຈາກນັ້ນກໍຍັງໄດ້ມີການທົບທວນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີທີ່ຜ່ານມາ, ເຊິ່ງທ່ານນາຍົກລັດຖະມົນຕີກໍໄດ້ກ່າວວ່າ ຄຸນນະພາບຂອງການຈະເລີນເຕີບໂຕທາງດ້ານເສດຖະກິດນັ້ນຍັງມີຂໍ້ຈຳກັດ ແລະ ການອ່ອນຄ່າຂອງຄ່າເງິນກີບນັ້ນກໍຍັງຄົງເປັນສິ່ງທ້າທາຍ, ເຊິ່ງທ່ານເອງກໍໄດ້ເນັ້ນຢ້ຳເຖິງຄວາມຈຳເປັນໃນການປະຕິຮູບໂຄງສ້າງຢ່າງເລິກເຊິ່ງ ແລະ ກໍຕ້ອງໄດ້ຮ່ວມກັນເອົາໃຈໃສ່ໃນພາກປະຕິບັດນັ້ນຢ່າງເຂັ້ມງວດ, ທ່ານຜູ້ຊົມ. ອັນນັ້ນຄືການຂຶ້ນຜ່ານບົດລາຍງານກ່ຽວກັບການພັດທະນາເສດຖະກິດສັງຄົມຂອງລັດຖະບານ ແລະ ກໍໄດ້ຜ່ານທິດທາງແຜນການພັດທະນາເສດຖະກິດສັງຄົມ 5 ປີ ນັບຕັ້ງແຕ່ປີ 2026 ຫາປີ 2030 ຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ຂອງພວກເຮົາ, ທ່ານຜູ້ຊົມ. ສ່ວນວ່າຄວາມຄືບໜ້າຂອງກອງປະຊຸມໃຫຍ່ພັກປະຊາຊົນປະຕິວັດລາວຄັ້ງທີ 12 ນີ້ ຈະມີລາຍລະອຽດ ຫຼືວ່າມີເນື້ອໃນເພີ່ມເຕີມຄືແນວໃດນັ້ນ, ຂ້າພະເຈົ້າຈະນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນເປັນລຳດັບໆ, ທ່ານຜູ້ຊົມ. ສຳລັບຕອນນີ້ໝົດລົງພຽງເທົ່ານີ້. ສະບາຍດີ.